ຄລິບນີ້ເນາະ ຈະແນະນຳວິທີການແລກຕົວເຈແດງເນາະ ສຳລັບຄົນທີ່ວ່າຢູ່ໃນຕຳແໜ່ງມາສເຕີເນາະ ຫຼືວ່າຄົນຢູ່ໃນຕຳແໜ່ງຟີດເດີເນາະ ວິທີແລກກະຄືໆກັນເນາະ ການແລກຕົວເຈຂາວກັບຕົວເຈແດງເນາະ. ໂອເຄເນາະ ເຮົາຈະໄປແລກເງິນດ້ວຍຕົວເຈເນາະ ຕອນນີ້ມີຕົວເຈແດງຢູ່ 72 ເນາະ. ກົດເຂົ້າໄປຫາປຸ່ມທີ່ມັນຂຽນວ່າແລກເງິນດ້ວຍຕົວເຈເນາະ ກົດເຂົ້າໄປ ແລ້ວກະເລືອກຕົວເຈທີ່ຕ້ອງການແລກເນາະ. ຕອນນີ້ຕົວເຈຂາວເຮົາບໍ່ມີເນາະ ເຮົາມີແຕ່ຕົວເຈແດງ ເພາະສະນັ້ນແລ້ວເຮົາຈະເລືອກຕົວເຈແດງ ກົດເຂົ້າໄປເນາະ. ຄັ້ງທີໜຶ່ງແລກໄດ້ໃບໜຶ່ງເນາະ ຕົວນີ້ເຮົາໃຊ້ຄະແນນເນາະ ໃນການແລກເນາະ. ກົດຢືນຢັນການແລກເນາະ. ຕົວນີ້ເຮົາແລກແລ້ວ ບາດນີ້ເຮົາຈະໄປແລກຄັ້ງທີສອງເນາະ ເພາະວ່າເຮົາຍັງມີຄຸກກີ້ຢູ່ເນາະ ຖ້າບໍ່ມີຄຸກກີ້ກໍບໍ່ສາມາດແລກໄດ້ເດີທຸກຄົນເດີ. ເຮົາມາແລກເປັນຄັ້ງທີສອງໄດ້ສອງໃບເນາະ ຄັ້ງທີໜຶ່ງໄດ້ໜຶ່ງໃບ ຄັ້ງທີສອງໄດ້ສອງໃບເນາະ ແຕ່ວ່າມັນກໍໃຊ້ຄຸກກີ້ນີ້ສອງອັນເນາະ. ກົດຢືນຢັນ ແລກໄປແລ້ວ. ຕອນນີ້ຄຸກກີ້ເຮົາມີສອງຄຸກກີ້ເນາະ ຄັນເຮົາຈະໄປແລກອີກເທື່ອໜຶ່ງເນາະ ເປັນເທື່ອທີສາມເນາະ ມັນຈະຕ້ອງໄດ້ໃຊ້ຄຸກກີ້ສາມອັນ. ເພາະສະນັ້ນແລ້ວເນາະ ເຮົາຕ້ອງໄດ້ໄປເຮັດທາງສ້າງທີມກ່ອນເນາະ ແລ້ວກໍມີຄຸກກີ້ເພີ່ມຂຶ້ນມາ ແລ້ວເຮົາຈຶ່ງສາມາດໄປແລກຕື່ມໄດ້ເນາະ.